ກໍກັບສະບາຍດີເນາະພີ່ນ້ອງ, ມື້ນີ້ເຮົາຊິມາເຮັດໄກ່ອົບເຟືອງພີ່ນ້ອງເອີຍ, ໄກ່ອົບຟາງ ໄກ່ອົບຟາງ ໄກ່ອົບເຟືອງ ອັນດຽວກັນຫັ້ນແຫຼະ. ດຽວເຮົາມັດແຂ້ງມັນກ່ອນ, ເອົາຫົວຊິງໄຄມັດພີ່ນ້ອງເອີຍ. ເຮັດຄັກໆ ກິນຄັກໆ ມື້ນີ້ພີ່ນ້ອງເອີຍ. ນີ້ ນີ້ ມັນ ຊອກບັກເຂັມຍັດເຂົ້າ ຊອກຫົວຊິງໄຄ ມັດເຂົ້າ ພີ່ນ້ອງເອີຍ. ຊອກຫົວຊິງໄຄຍັດເຂົ້າ ຊອກບັກເຂັມພີ່ນ້ອງເອີຍ. ມັນຊິສຸກເນາະ. ມາເບິ່ງແບບນີ້ບໍ່ພີ່ນ້ອງ? ໂອ້ຍ ບັກເຂັມເຮ່ຍແລ້ວພີ່ນ້ອງ. ໂອ້ຍ ແບບນີ້ບໍ່ຈັກພີ່ນ້ອງເອີຍ. ພີ່ນ້ອງ ໂອ້ຍ ມັນບໍ່ເຖິງພີ່ນ້ອງເອີຍ. ປ່ຽນກ່ອນພີ່ນ້ອງ ນີ້ ໂອ້ຍ ພີ່ນ້ອງ ແຊບແນ່ນອນມື້ນີ້. ໂອ້ຍ ດຽວຖົມ ຖົມກ່ອນພີ່ນ້ອງເອີຍ. ໂອ້ຍ ຖົມໃຫ້ລະອຽດ ດຽວມັນຊິບໍ່ໄດ້ກິນ. ໂອ້ ເຮັດຄັກໆ ແຊບໆ ພີ່ນ້ອງເອີຍ ມື້ນີ້ຫັ້ນ ບໍ່ໃຫ້ເສຍຂອງເລີຍ. ຖົມຄັກໆກ່ອນ. ໂອ້ ຊິບໍ່ຟິວບໍ່ເນາະ? ໂທ້ໆ ຄືກຸເກະກຸເກະຢູ່ແທ້ວະ ຊິໄດ້ກິນບໍ່ເນາະ? ໂອ້ ໂອເຄ ນີ້ພີ່ນ້ອງ ບັດນີ້ກໍໃສ່ມັນໂລດ. ເຟືອງເຮົາກໍມີພີ່ນ້ອງ ນີ້ ໃສ່ເຂົ້າໄປເລີຍພີ່ນ້ອງ. ອັນນີ້ແຫຼະ ໄກ່ອົບຟາງ ໄກ່ອົບເຟືອງ. ມາເບິ່ງ ຢ້ານມັນລາມພີ່ນ້ອງເອີຍ. ອຸ້ຍ ເສຍມັນແມ່ນ ມັນລາມ ກັນລາມ ກັນລາມ. ມາ ບັດນີ້ກໍຕ້ອຍກັບໄຟໃສ່ເລີຍພີ່ນ້ອງເອີຍ. ຕ້ອຍຫຼາຍໆດ້ານເອົາພີ່ນ້ອງເອີຍ. ລໍຈັກໜ້ອຍ ລໍຈັກໜ້ອຍພີ່ນ້ອງ ແປັບໜຶ່ງ ແປັບໜຶ່ງ. ພີ່ນ້ອງ ບັດນີ້ກໍມາເບິ່ງເນາະ ບັດນີ້ວ່າຊິເປັນແນວໃດລະ. ໂອ້ຍ ເປັນຕາກິນຢູ່ບໍ່ເນາະ? ເປັນຕາກິນຢູ່ບໍ່ວະ? ໂອ້ຍ ໄມ້ກໍຫາທຸກຫາຍາກແທ້ວະ. ໂອ້ ບໍ່ຄື ໂອ້ຍ ບາດມືຊະແລ້ວເນາະ. ໂອ້ຍ ຟິວເລີຍ. ໂອ້ຍ ຍັງຮ້ອນໄວ້ພີ່ນ້ອງເອີຍ. ເປັນຈັ່ງໃດເດ້ເນາະ? ໂອ້ຍ ພີ່ນ້ອງ ຄັກອີ່ຫຼີພີ່ນ້ອງ. ປາດ ເບິ່ງພີ່ນ້ອງ ອື້ຫື ຄັກອີ່ຫຼີ ຄັກອີ່ຫຼີ. ປາດ ອື້ຫື ຫອມດີພີ່ນ້ອງ. ເບິ່ງພີ່ນ້ອງ ໂອ້ຍ ເບິ່ງ ເບິ່ງ ໂອ້ຍ ອື້ຫື ພີ່ນ້ອງ ເບິ່ງເນື້ອ ອື້ຫື ສັງກະເດາະ ຄັກແທ້ວ່າພີ່ນ້ອງ. ໂອ້ຍ ປາດ ໂອເຄ ໂອເຄ ສະນັ້ນເຮົາກະໄປກິນເລີຍເນາະ ທ່ານຜູ້ຊົມນະ ໄປ. ໄປ ໂອເຄເນາະພີ່ນ້ອງ ບັດນີ້ເຮົາກໍຕຽມກິນແລ້ວພີ່ນ້ອງເອີຍ. ນີ້ ມະເຂືອ ມະເຂືອໜຶ້ງ ອັນນີ້ກະໃບອັນ ໜຶ້ງໃບມັນຕົ້ນພີ່ນ້ອງເອີຍ. ມາເດີພີ່ນ້ອງເດີ ກິນເຂົ້າເດີພີ່ນ້ອງເດີ ກິນນຳກັນ ກິນນຳກັນ. ໂອ້ຍ ໂອ້ຍ ພີ່ນ້ອງ ໂອ້ໂຫ ສຸດຍອດເລີຍວ່ະ. ໂອ້ຍ ມັນຢາກຈະຄຸຍວ່ະ ງານນີ້ນະ. ສຸດຍອດ ສຸດຍອດ. ເຂົ້າຕິດມື ພີ່ນ້ອງເອີຍ ເຂົ້າໜຽວ ມະເຂືອ ມະເຂືອ ມະເຂືອໜຶ້ງພີ່ນ້ອງ ແບບມັນຕົ້ນນະ. ນີ້ພີ່ນ້ອງ ເສຍດາຍບໍ່ມີນ້ຳຈິ້ມມັນພີ່ນ້ອງເອີຍ. ປາດໂທ້ ຄັກອີ່ຫຼີ. ແຊບແທ້ວະ ຈຳພໍເຂົາຈັ່ງເຮັດໄກ່ອົບເຟິງພີ່ນ້ອງເອີຍ. ໃຜບໍ່ໄດ້ກິນນະ ບໍ່ຮູ້ດອກວ່າມັນກວ່າດອກປີ້ງພີ່ນ້ອງເອີຍ. ຄັກອີ່ຫຼີ. ບົດກໍກົບຄໍ ຄັກ ຄັກ ຄັກ. ຫອມໂຕດໆເລີຍ ຄັກແທ້ວະ. ເດີພີ່ນ້ອງເດີ ກິນນຳກັນເດີ. ປາດໂທ້ ພີ່ນ້ອງ ໂອ້ໂຫ ພີ່ນ້ອງ ປາດໂທ້. ຄັກແທ້ວະ. ອອກມາດຳນາພີ່ນ້ອງເອີຍ ບໍ່ມີອັນກິນ ເຮັດໄກ່ອົບເຟິງກິນນີ້ແຫຼະ. ກິນຜູ້ດຽວເນາະພີ່ນ້ອງເອີຍ ກິນຜູ້ດຽວ. ແຊບຢູ່ເວີຍ. ຄັກແທ້ວະ. ເຂົ້າກັບມື ດຳໄຮ່ດຳນາ ບ່າຍຂີ້ດິນພີ່ນ້ອງເອີຍ ເຂົ້າຕິດມື. ປາດໂທ້ ອັນນີ້ກໍ ພີ່ນ້ອງ ເບິ່ງອົງມັນກ່ອນ. ໂອ້ຍ ພີ່ນ້ອງ ເປັນຫຍັງກະດອກ ຄັກກະດອກພີ່ນ້ອງ. ໂອ້ຍ ເກີດມາບໍ່ເຄີຍພົບບໍ່ເຄີຍເຫັນ ຍາມກາງເວັນກາຍເປັນກາງຄືນພີ່ນ້ອງເອີຍ. ນີ້ເນາະ ຄັກຢູ່ ແຊບຫຼາຍ. ຄັກອີ່ຫຼີພີ່ນ້ອງເອີຍ. ແຊບ ຫອມກໍຫອມ ໃສ່ທັງຫົວໄຊເທົາ ທັງຜັກກະທຽມ. ຄັກອີ່ຫຼີ. ເຂົ້າກໍເຂົ້າໜຽວ ມັນເອົາ ມັນຄືເອົາໄປໃສ່ນີ້ ຄິດວ່າໝາກແຂວ້ງ ເວົ້າຫຼິ້ນ. ປາດໂທ້ ພີ່ນ້ອງເອີຍ ເດີ ມາກິນນຳກັນເດີພີ່ນ້ອງເອີຍ. ຄັກເລີຍ. ປາດໂທ້ ມື້ແລ້ວຮອດແລງພີ່ນ້ອງເອີຍ ມື້ນີ້ຫັ້ນ ເບິ່ງ ເຮັດຄຳໃຫຍ່ໆ ຄຳໂອະໆ ໃຫ້ພີ່ນ້ອງເລີຍ. ສຸດຍອດວ່ະ. ອຸ້ຍ ກິນກັບຕຳບັກຫຸ່ງຄືຊິແຮງຊິຄັກພີ່ນ້ອງເອີຍ ແບບນີ້. ປາດ ໃສ່ທັງເກືອແປ້ງນົວ ຂ້ອຍໃສ່ໝົດເລີຍ ນົວໆ ຄັກເອີຍ. ກິນບໍ່ໃຫ້ຂັດຂືນ. ພີ່ນ້ອງເອີຍ ກິນບໍ່ໃຫ້ຂັດຂືນກຳໄລ. ແບບຕົ້ນກໍຄັກອີ່ຫຼີ ນຸ້ມອ່ອນ. ລົງທຶນເອົາມາແຕ່ດົງພຸ້ນເດ້ ມາເຄີກັບໃບນີ້ພີ່ນ້ອງເອີຍ ໃບມັນຕົ້ນນີ້. ສະຫຼັດເຈີພີ່ນ້ອງເອີຍ ສິ່ງທີ່ຢາດ ບໍ່ໃຫ້ມັນຕົກລົງຫາດ ບໍ່ໃຫ້ມັນຢາດລົງຂີ້ດິນເດີແນວນີ້. ຄືຄົນໃຈຫິວພີ່ນ້ອງເອີຍ ບໍ່ໄດ້ກິນເຂົ້າແຕ່ເຊົ້ານີ້ພຸ້ນ ອົດເອົາ ຍາກຢູ່ຮະ. ຢາກໄກ່ອົບເຜິງ ມາເຮັດໄກ່ອົບເຜິງໃຫ້ພີ່ນ້ອງເບິ່ງນີ້ ຄັກອີ່ຫຼີພີ່ນ້ອງເອີຍ ໃຜເຮັດກໍບໍ່ຜິດຫວັງແລ້ວ. ມາເອົາກະຄົບກັນ ປາດໂທ້ ໄປດອງເຕະສອງຕີນເປັນຫຍັງເນາະພີ່ນ້ອງເນາະ ປາດໂທ້. ສຸດຍອດ. ພີ່ນ້ອງ ໃນກົ້ນມັນຄ່ອຍເອົາຫົວຊິງໄຄກັບຜັກເທມໃສ່ພີ່ນ້ອງ. ປາດ ເບິ່ງ ໂອ້ຍ ແກະອັນນີ້ກໍງ່າຍໆ ພີ່ນ້ອງເອີຍ. ຈັກເຂົ້າປາກກະຈຸກກະຫຍະແທ້ເດ້. ເບິ່ງ ຄັກອີ່ຫຼີ. ເຈົ້າລົດສາກເນາະ ນົວໆ ວ່າຊິເຄັມກໍບໍ່ແມ່ນເຄັມ ມັນນົວ. ເບິ່ງສີສັນກໍຮູ້ພີ່ນ້ອງເອີຍ ວ່າເປັນແນວໃດ. ແຊບ. ໄກ່ກໍມາເວນອີກແລ້ວພີ່ນ້ອງເອີຍ ຈັກໜ້ອຍກໍມີໂຕທີສອງແຫຼະ. ສຸດຍອດ ປາດ ມັນຄື ໂອ້ຍ ນີ້ພີ່ນ້ອງ ນີ້ພີ່ນ້ອງ ນີ້ ມ້າງໃຫ້ເບິ່ງເລີຍພີ່ນ້ອງ. ປາດ ຜັກກະເທນ ຫອມເລີຍ. ຄັກອີ່ຫຼີ ປາດ ກະດູກມັນກໍບໍ່ຢູ່ປານໃດພີ່ນ້ອງ. ປາດ ຫອມເລີຍ ກິນຄັກ. ຮັບຮອງໝົດບໍ່ຈັກໄກ່ໂຕນີ້ພີ່ນ້ອງເອີຍ. ເບິ່ງພີ່ນ້ອງ ແບບນີ້ໂລດເປັນຫຍັງເນາະ. ຄັກອີ່ຫຼີ. ວ້າຍ ມັນຄືຫອມແທ້ວະ ຍຳກິນບໍ່ໄດ້. ປາດ ອີ່ມພໍດີພີ່ນ້ອງເອີຍ. ກະເທີນ. ກະຈົບພຽງສ່ຳນີ້ເນາະພີ່ນ້ອງ ສຳລັບໄກ່ອົບຟາງ ກະຄັກອີ່ຫຼີ ແຊບ. ກະຊິຂໍລາທ່ານຜູ້ຊົມໄປສ່ຳນີ້ແລ້ວເນາະ. ດຽວຄລິບໜ້າ ດຽວເຮົາຊິເຮັດຫຍັງກະໂປດຕິດຕາມເບິ່ງເດີ ໃນຊ່ອງຢູທູບເຮົາກໍມີແລ້ວ ຫຼັງ UVA ເປັນພາສາອັງກິດເນາະ. ຖ້າໃຜຢາກເບິ່ງຄລິບໃໝ່ໆ ຫຼືຄລິບເປັນຕາແຊບແບບນີ້ກະຢ່າລືມໄປຕິດຕາມລະ ແລະກະຢ່າລືມກົດໄລ້ກົດແຊ. ແຊບອີ່ຫຼີພີ່ນ້ອງເອີຍ. ກະສຳລັບເຟສບຸກກະຢ່າລືມກົດໄລ້ກົດແຊ ແລະກົດຕິດຕາມເຮົາເນາະ ເພື່ອບໍ່ພາດຄລິບໃໝ່ໆ ທີ່ເຮົາເຮັດກິນແບບເນີ້ຍ ຂອງແຊບໆເດີພີ່ນ້ອງ. ສຳລັບມື້ນີ້ກະລາໄປກ່ອນເນາະ. ສະບາຍດີພີ່ນ້ອງ.